ກັບໄປ ຈຸກໃສ່ ຫັ້ນລະ ໂທເບິ່ງ. ຈັ່ງໃດ ລາວກະຢູ່ເດ້. ເມືອດຳນ້ຳ ຈັ່ງວ່າລູກກາຢູ່. ມາໂອຍເດ້. ຮັລໂຫຼ ຮັລໂຫຼ ລູກມາມື້ໃດ? ກຳລັງຂີ່ລົດເມືອຢູ່. ກຳລັງຂີ່ລົດເມືອ ຮອດມາແລງບໍ່? ບໍ່ຮູ້ ດຽວຂີ່ລົດຕູ້ເມືອ ບໍ່ຮອດມາແລງດອກ ປະມານຕອນບ່າຍ 1 ບ່າຍ 2 ກໍຮອດແຫຼະ. ອໍ ຂີ່ລົດຕູ້ ບໍ່ໄດ້ມາພ້ອມບ່າວບອດບໍ່ຊະ? ບໍ່ ບໍ່ ລາວຍັງບໍ່ໄດ້ມາຈັກມື້ໃດ. ເຈົ້າຢູ່ໃສຊະ? ຢູ່ເຮືອນນີ້ແຫຼະ ຢູ່ໃນຕະຫຼາງເຮືອນນີ້. ອີ່ພໍ່ເດຊະ? ພໍ່ໄປເຮັດວຽກມາເຊົ້ານີ້. ເປັນໄດ້ເວົ້າກັນເລື່ອງເຮືອນ? ແມ່ຍັງ ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆ ຄັບ. ພີ່ນ້ອງເອີຍ ເປີດພາບຂຶ້ນ ເຮົາເຂົ້າມາຕອນເຊົ້າ ກໍຕ້ອງໄປເບິ່ງໃຫ້ມັນຄູ່ຫຼັງຄາ ເຂົ້າໄປເຮືອນເອື້ອຍເທືອງແລ້ວ ຄລິບແລກ ຄລິບສອງມາຫາແມ່ຕູ້ແກ້ວນີ້ ສະບາຍດີຕູ້ແກ້ວ. ຄລິບສາມເຮົາຊິໄປເຮືອນນາງແຕ່ ບາດນີ້ພີ່ນ້ອງ ໄປກ່ອນເດີປ້າແກ້ວເດີ. ໂດຍ ໄປດີ. ສຳພາດປ້າແກ້ວຮຽບຮ້ອຍກີ້ນີ້ເນາະ. ໂດຍ ໂດຍ ເອົາ ຢູ່ດີມີແຮງ ເຈົ້າກໍໄດ້ ສາທຸ ດູແລສຸຂະພາບເດີ. ໂດຍ. ໂດຍ ເອົາ ໄປເບິ່ງເຮືອນນ້ອງກະແຕກ່ອນບາດນີ້. ອັນນີ້ ເຮືອນຫຼັງນີ້ໄມ່ມີຄົນຢູ່ ຍັງເຊົ່າຢູ່. ອັນນີ້ ເຮືອນນາງແຕມີເອື້ອຍມົດຢູ່. ນັ້ນເດ້ ເອື້ອຍມົດລາວກໍມາຫຼິ້ນເຮືອນເອື້ອຍເທືອງ. ເອົ້າ ສະບາຍດີເອື້ອຍມົດ. ໂດຍ ສະບາຍດີ. ໂອ້ ເກືອແລ້ວບໍ່ປາມານີ້? ພໍ່ຈ້ອຍລາວເກືອແລ້ວ ລາວກໍອອກໄປ. ເກືອແລ້ວ. ໂດຍ ເບິ່ງ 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 ຂໍອັນຕິດໄມແດ່ ຕິດໄມໃສ່ຄໍເຈົ້າແດ່ໜ້ອຍໜຶ່ງ. ເອົ້າ ເຈົ້າມາເຈົ້າລະເສຍຫຍ້າໃຊ່ບໍ່ນະ ຫຼືວ່າໃດ? ບໍ່ ຖອນເລັກນ້ອຍ. ໂອ້ ມັນບໍ່ເລັກນ້ອຍເດ້ອັນນີ້. ຫັນສະເລັງອອກເຮັດຫຍັງອັນນີ້? ກໍມັນຍັງແປງບໍ່ແລ້ວ. ເອົາ ແຕ່ພາໄປເຮັດວຽກຊື່ໆ. ຄືເປັນຕານັ່ງແທ້ໂຕະບາດນີ້ ເຈົ້າເຊັດບໍ່? ໂດຍ ແຕ່ໄກຂຶ້ນ. ອາຫານຈັກພໍ່ຈ້ອຍໄວ້ໃສ ນີ້ນະ ລາວເກືອແລ້ວ ບ່າວບອດ. ບໍ່ຢາກອັນນັ້ນຫຼາຍ. ບໍ່ຢາກເກືອອີກບໍ່? ແມ່ນ ບໍ່ຢາກເກືອ. ໂອ້ ມັນຫຼາຍ ນ້ຳຫຼາຍແລ້ວ ຝົນຕົກເນາະ. ໂດຍ. ເພແລ້ວຫຼັກກໍໄດ້ ລົ້ມໄປລຸງຕຸງນັງ. ດີແລ້ວເຈົ້າມາເຝົ້າປາ ຢ້ານມັນອັນນັ້ນ. ນີ້ມັນອີ່ມເບິດ. ຢ້ານຄົນມາລັກ ແມ່ນຄົນມາລັກແລ້ວ ມັນຄືຍັງໜ້ອຍແທ້ນີ້. ໄຂເບິ່ງດູ ຫວ່ານ ຫວ່ານ ຫວ່ານໃຫ້ມັນເບິ່ງດູ ໄວ້ໝົດໜ້ອຍໜຶ່ງ ຊິເບິ່ງແມ່ນຄົນມາລັກເບິດແລ້ວບໍ່? ຈະເບິ່ງບໍ່? ໂອ້ ຫຼາຍແຮງ. ມັນອີ່ມແລ້ວ. ອີ່ມແນວໃດ ຄືຍາດກັນຫຼາຍເດ້ຊະ. ເອົ້າ ມັນຕື່ນເດ້ຊະ ຕື່ນບ່າວບອດມາ. ມັນໃຫຍ່ແຮງ. ມັນຢາກໂຊໜ້າກ້ອງເດ້. ໂອ້ ຢາກໂຊໂຕມັນ. ພຸ້ນນະ ມັນຫິວແຮງອັນນີ້ຂ້ອຍວ່າ. ນ້ຳນີ້ຍອມແຕ່ໝິ່ນແຮງເນາະ. ແມ່ນ. ເຮັດຫຍັງຊິປ່ຽນນ້ຳໄດ້ບ່າວບອດ? ລໍນ້ອງແຕມາພຸ້ນແລ້ວ ກັບຜົວລາວພຸ້ນລະ. ປາພໍດີຊ່ຳໂປຣຕີນເບິດແລ້ວເນາະ. ພໍແລ້ວເນາະ. ມັນເກີນອາຫານ ເກີນທ້ອງ. ເຈົ້າມາຢູ່ເຝົ້າທັງກາງເວັນກາງຄືນ. ໂດຍ. ດີແລ້ວ ຄັນບໍ່ມີເຈົ້ານີ້ຫາຍາກຄົນມາຢູ່ນີ້. ໂອ້ ລຳບາກແຕ່ພໍ່ຫັ້ນແຫຼ້ວ ທ່ຽວເຮັດວຽກນີ້ມັນໄກ. ໂອ້ ຄັນເຂົ້າມາກໍໄດ້ໄປນອນຢູ່ພຸ້ນອີກເນາະ. ໂດຍ. ໜ້ານີ້ນ້ຳໃຊ້ກໍງ່າຍຢູ່ ໄອ້ມົດເອີຍ. ໂຍມເອົາ ເອື້ອຍບໍ່ໄດ້ໃຊ້ເດ້ນີ້. ເປັນຫຍັງ? ມັນຍາກບໍ່ ມັນຕັ້ງຄຸໃສ່ບໍ່ໄດ້. ຂຸດຂຸມແລ້ວ. ອ້າວ ພໍ່ຈ້ອຍລືມເກີບ. ຂຸດຂຸມໄອ້ມົດ. ຂຸດຂຸມເອົາບໍ່? ຂຸດຂຸມວາງຕັ້ງຄຸຫັ້ນນະ. ມັນຈະງ່າຍ. ໂອ້ ຝົນພາບໍ່ນີ້? ນ້ຳມັນໄຫຼມາແຕ່ທາງນັ້ນບໍ່? ຝົນຕົກແຮງ. ປາໂຕ ແຍ່ງຕີນເຂົ້າມາຈົນຊິບໍ່ໄດ້ ຝົນຟ້າເອີຍ ໝົດເອີຍ. ນີ້ມັນໄຫຼມາຈາກນີ້ ມັນພະ ມັນພະເນາະ ພະທາງນີ້ ແລ້ວກໍທາງນີ້ກໍພະ. ບໍ່ ນີ້ ນີ້ ຂ້ອຍຮູ້ແລ້ວນີ້ ນີ້ ໂດຍ ມັນໄຫຼມາແຕ່ພຸ້ນ ແລ້ວໄຫຼເຂົ້ານີ້ນີ້ ໂດຍ. ຕ້ອງອັນນັ້ນ ຂຸດຄອງກ່ຽວພຸ້ນເນາະ. ບໍ່ ມັນພະຢູ່ນີ້ແລ້ວມັນກໍໄຫຼເຂົ້າມານີ້. ໄຫຼ ມັນປຽກ. ອໍ ພໍ່ຈ້ອຍລາວໄປແຕ່ເດິກພຸ້ນ. ໂດຍ ຕີ 5 ຕີ 5 ລາວໄປເລີຍ. ໂດຍ. ອໍ ພະເຈົ້າຢູ່ຫ້ອງນ້ອງແຕບໍ່ ຫຼືຂຶ້ນນອນເທິງ? ນອນຢູ່ໃນເກີຢູ່ໃນນອກນີ້. ນອນຢູ່ນອກ. ໂດຍ ເພາະວ່າຢູ່ໃນມັນນອນບໍ່ໄດ້ ມັນຮ້ອນ. ໂຕ ຮະ ໃນຫ້ອງນອນ. ລະມ້າງສະເຫຼັ້ງອອກໄປທຳງານ ຂີ່ລົດດ່ຽວດີກວ່າເນາະ. ແມ່ນ ເພາະວ່າລາວຍັງປະກອບ ຍັງບໍ່ທັນແລ້ວນະ ເພາະວ່າ ຄືນນີ້ກໍແປງລົດບໍ ໄດ້ຍິນວ່າແນວນັ້ນ. ແປງລົດຈົນວ່າທ່ຽງຄືນຊິຕີ 1. ແປງແນວໃດກະໄດ້ກະເດາະນະ. ປະກອບເຄື່ອງເຂົ້າເດ້ຊະ ເອື້ອຍໝົດ ຖາມເອື້ອຍໝົດ ເອື້ອຍໝົດຕອບບໍ່ໄດ້ ເອື້ອຍໝົດບໍ່ຮູ້. ອໍ ແຕ່ຮູ້ແຕ່ວ່າເພິ່ນແປງເອົາເຄື່ອງໃໝ່ ມ້າງເຄື່ອງເກົ່າອອກ ແລ້ວກໍແບບວ່າ ເຄີຍໄດ້ຍິນພໍ່ຈ້ອຍເວົ້າວ່າຊິອັນນັ້ນບໍ່ມື້ນະ ຂ້ອຍຖາມລາວ ຊິເມືອອັນເບິດງານແລ້ວຊິເມືອຢູ່ພຸ້ນບໍ່? ແມ່ຍັງເມືອຢ້ຽມບ້ານ. ເອີ ເຮືອນຊານໂຕເອງ. ເພາະວ່າເອື້ອຍໂທມາບອກວ່າ ຈັກໃຜງັດເຮືອນວ່າ. ເອົາແລ້ວ ມີຄົນງັດເຮືອນ. ແມ່ນເຂົາວ່າມີຊັບສິນຫຼາຍບໍ່ເນາະ? ບໍ່ນະ ມັນຄົນຂີ່ມ້າມັນຫຼາຍ ແຕ່ບໍ່ຮູ້ວ່າເປັນໃຜ. ເອີ ເອື້ອຍໂທມາບອກວ່າໃຫ້ມາຢ້ຽມ ມາເບິ່ງແດ່ເຮືອນນະ ເພາະວ່າເຂົາມາທຸບກຸນແຈຫ້ອງວ່າ ແຕ່ຕື່ນຂຶ້ນມາເຂົາແລ່ນໜີແລ້ວ ກໍເລີຍວ່າບໍ່ເຫັນຊັດ ມັນເປັນກາງຄືນນະນະ. ແຕ່ບໍ່ມີຫຍັງດອກ ບໍ່ ຢູ່ໃນເຮືອນນະ. ແຕ່ມີແຕ່ໝໍ້ໄຟຫັ້ນແຫຼະ ໝໍ້ໄຟໝໍ້ແບ່ງທີ່ເອື້ອຍໝົດມີໃຊ້ຫັ້ນ ບໍ່ມີຫຍັງ. ດີແລ້ວເຈົ້າມາຢູ່ນີ້ ເອື້ອຍໝົດນະ ຢູ່ດູແລເບິດຄູ່ຫຼັງບາດນີ້ເນາະ. ເອີ ຜົມປ້າແກ້ວລາວກວາດເຮືອນຂວາກໆ. ຍັງບໍ່ໄດ້ໂທຫານ້ອງແຕ້ວ່າຊິມາມື້ໃດ. ເອື້ອຍໝົດກໍໂທເບິ່ງດູ ຖ້າເອື້ອຍກໍ ກາງເວັນກ່ອນບໍ? ກາງເວັນຈັ່ງຊິໂທຫາລູກ. ອໍ ລູກບໍ່ໂທມາບອກວ່າຊິມາມື້ໃດກັນແນ່ ຊິມາພ້ອມບ່າວໂອລິ ຫຼືວ່າເພິ່ນຊິຢູ່ເປັນ ຢູ່ກ່ອນເນາະ ເປັນຫຍັງເນາະ. ຢູ່ກ່ອນກໍຍາກ ເຂົາເຈົ້າຢູ່ພີ້ເຝົ້າທ່ຽວທາງໄກອີກເນາະ. ແມ່ນ ເພາະວ່າຕື່ມນ້ຳມັນລົດອີກ ມື້ລະ 50 ພັນອີກ ເອື້ອຍໝົດບໍ່ມີເງິນເຫຼືອໃນກະທົງເລີຍດຽວນີ້ຫະ. ກິນຄູ່ມື້ນີ້ກໍມີແຕ່ໝີ່ກັບອັນໄຂ່. ກໍດີແລ້ວ ໄດ້ຊ່ຳນະ. ໝີ່ກັບໄຂ່ກໍທີ່ລູກເຫຼືອໄວ້ໃຫ້ກິນຢູ່ໃນອັນບ້ານນີ້ແຫຼະ. ເອີ ເອື້ອຍໝົດບໍ່ມີເງິນຕິດໂຕເລີຍ. ໝີ່ກໍພໍໄດ້ແຕ່ໃຫ້ພໍ່ຈ້ອຍຕື່ມນ້ຳມັນໄປກັບ ໄປກັບແນວນີ້. ສີດຫຍ້າກໍຫຍ້າບໍ່ຕາຍ ບໍ່ໄດ້ເງິນ. ເງິນເກົ່າທີ່ເພິ່ນຄ້າງກໍຍັງບໍ່ໄດ້ກັນຢູ່ ເພິ່ນນັດວ່າວັນພະຫັດອີກ ວັນສຸກອີກ. ເອີ ເຮັດວຽກ 10 ມື້ຜ່ານມາຍັງບໍ່ໄດ້. ມັນກະບໍ່ງ່າຍກວ່າຊິໄດ້ເງິນຄົນເນາະ ໄປເຮັດແລ້ວເຂົາຈ່າຍໂລດ ຄືດຳນານີ້ໄຄຢູ່ເນາະ. ແມ່ນ. ຄັນສ້າງວຽກດຳນານີ້ ຊິໄປບໍ່? ຂ້ອຍຊິມາຮັບເອົານີ້. ໄປຢູ່ ທາງພໍ່ຈ້ອຍ. ແຕ່ວ່າພໍ່ຈ້ອຍນະ ລາວບໍ່ຢາກໃຫ້ເອື້ອຍໝົດໄປລົກກ້ານຳນາຫຼາຍ ແບບວ່າຕີນເອື້ອຍໝົດມັນເປັນບາດ. ໂອ້ ແພງເມຍວ່າຊັ້ນເຖາະ. ມັນບໍ່ແມ່ນແພງ ແບບວ່າລົງແລ້ວມັນພັດເປັນໜອງຂຶ້ນມາ ພັດມີແຕ່ຊື້ຢາຊື້ຫຍັງກິນເອື້ອຍໝົດ. ລາວບໍ່ຢາກໃຫ້ແຊ່ນ້ຳມັນຈົນກວ່າບາດມັນຊິດີຫັ້ນນະ. ມັນຍັງບໍ່ດີ ທີ່ເອື້ອຍຢຽບເຫຼັກຕະປູ ຕີນເປັນແຜຢູ່. ເອີ ເຮັດໃດຊິໄປຊັ້ນນະ ຫຼືໄປດຳເທື່ອດຳສອງນີ້ບໍ່ເປັນຫຍັງບໍ? ໄດ້. ດຽວນາອີກຖົງໜຶ່ງກ່ອນ ຄັນເຈົ້າຍັງຢູ່ນີ້ ຊິເອົາລົດມາໃສ່ ເອົາໄປ ໂດຍ ນຳພໍ່ຈ້ອຍ ໃຫ້ລາວໂຈະສີດຫຍ້າກັນ. ຝົນຕົກກໍບໍ່ຕາຍຫຍ້າ ບໍ່ແມ່ນບໍ? ຝົນຕົກນະມັນບໍ່ຕາຍ ຖ້າມັນແດດ ກໍຕ້ອງໄປລຳຫຍ້າອີກ ແບບວ່າ ສົມມຸດວ່າທີ່ໜຶ່ງລາວ ເຂົາໄປກັນກໍຫົກຄົນເນາະ ສີດສອງມື້ສາມມື້ແລ້ວ ພໍເຂົາບອກວ່າໃຫ້ເຂົາໄປເບິ່ງໜ້າວຽກແລ້ວຈັ່ງຊິຈ່າຍເງິນ ພໍເຂົາໄປເລາະເບິ່ງງານແລ້ວວ່າຫຍ້າບໍ່ຕາຍ ແລ້ວເຂົາກໍໃຫ້ສີດຫຍ້າໃໝ່. ເສຍຖ້ຽວຂະໜາດເນາະ. ໂດຍ ເຂົາກໍຕ້ອງມາລຳໜ້າວຽກອັນເກົ່າ. ແບບວ່າສີດແລ້ວ ແລ້ວໝູ່ກໍໄປ ສອງສາມມື້ເຂົາຈັ່ງໄປເບິ່ງໜ້າງານຫັ້ນນະ. ບາດນີ້ຫຍ້າມັນຂຶ້ນ ຫຍ້າມັນບໍ່ຕາຍ ຝົນມັນຕົກຮຳ ບໍ່ໄດ້ເງິນເລີຍ ພໍໄດ້ແຕ່ຊື້ເຂົ້າຊື້ຂອງກິນກິນ ເຕີມນ້ຳມັນລົດ ຊື້ໄປລາຍວັນເນາະ. ໂດຍ ຄັນເຈັບໄຂ້ໄດ້ປ່ວຍຈັກຊິເຮັດແນວໃດເນາະ. ໂດຍ ກວ່າຊິເກັບທອງ ພັດລົດເພຕາຍໃຊ້ຊ້ຳ ເສຍດາຍເດ້ເນາະເອື້ອຍເນາະ. ເອົາເພິ່ນມາເລົ່າອີກແລ້ວ. ບໍ່ ຂ້ອຍຍັງຄິດສະອອນຢູ່ໃດ໋ຕອນນັ້ນນະ. ໂດຍ ທຳງານສີດຫຍ້າໄດ້ຮອດອັນຊື້ທອງແລ້ວພັດລົດຕາຍ. ຄັນລົດໃໝ່ດີໆນີ້ບໍ່ຕາຍດອກ ຄົນບັດດຸທຳງານຢູ່ພໍ່ຈ້ອຍ. ດວງມັນຊ່ວຍເນາະ. ລາວຂີ່ ຈະເປັນຫຍັງໄດ້ລົດນີ້ກະ ຂີ່ແປ້ງ ຂີ່ແປ້ງຕະຫຼອດເລີຍ. ມັນເກົ່າ ມັນເກົ່າ. ມັນເກົ່າກໍປ່ຽນເຄື່ອງໃໝ່. ເບິ່ງ ເວົ້າຕົງໆຊະ ມັນເກົ່າ. ຈັກໃໝ່ກໍປ່ຽນແລ້ວ ເບິ່ງດູ. ມື້ເຊົ້ານີ້ກໍວ່າໃສ່ເລກຍາກອີກແລ້ວ ກໍບໍ່ຮູ້ວ່າຮອດໃສກໍບໍ່. ເລີ່ມໃສ່ເລກຍາກອີກລະ. ໂດຍ. ໜັກໄຄໃນແຕ່ລາວແປງເປັນເນາະ ຄືບໍ່ເອົາເຂົ້າໄວ້ອັນກະລ່າງແດ່ ລົດ ໄວ້ຢູ່ຫັ້ນແຫຼະ ພີ້ໄວ້ຍານນີ້ ມັນຊິບໍ່ມີບ່ອນຍ່າງ. ຝົນຕົກ ເອົາລົດຄັນນະ ເຂົ້າມາຊິບໍ່ມີບ່ອນຍ່າງເລີຍ. ມັນຂອງຫຼາຍເນາະ ຂອງລູກມັນ ເຄື່ອງເຂົາຫຼາຍ. ແມ່ນລະ. ຫຼາຍ ເຄື່ອງຂອງຫຼາຍເນາະ. ໂດຍ. ມັນເຕັມໄປໝົດເລີຍ ໂດຍ ເຕັມກະລ່າງ. ເຄື່ອງລູກ ມັນເປື້ອນ ມັນອັນຝົນຕົກ ຝົນຟ້າເຂົ້າເນາະ. ໂດຍ. ຍາກ ຍາກ ຍາກ. ບ່າວບອດຊິໄປໃສຕໍ່? ຂ້ອຍຊິໄປພຸ້ນເດ້. ໄປໃສ? ບ້ານອັນ ເຈົ້າເຄີຍຮູ້ຈັກບໍ່? ທາງໃດ? ທາງເລກ 10 ບ້ານອັນນາເກັ່ງ. ບ້ານນາເກັ່ງ ນາເກັ່ງ ນາໂພ. ທາງນັ້ນ ບໍ່ເຄີຍຮູ້. ໄກບໍ່? ພຸ້ນແລ້ວ ໄກເຕີບພຸ້ນແຫຼະ ຈາກບ້ານເຈົ້າໄປ ຈາກບ້ານຂ້ອຍໄປບໍ່ໄກດອກ. ເລີຍບ້ານຂ້ອຍພຸ້ນ. ນີ້ນາ ນີ້ໃນອັນແຖວບ້ານເດື່ອອາຫົງນີ້. ຮູ້ຈັກບໍ່ທາງນີ້? ສະແດງວ່າຄົນຢູ່ ຄົນແນວເຈົ້າບັດຄົນຢູ່ປຸ້ເນາະ ຊິມາຮູ້ຈັກແຖວນີ້. ໂດຍ. ບໍ່ໄກປານໃດ ຄົນລະເຂດເລີຍເນາະ. ໃຜຊິຮູ້ທາງນີ້? ເຂດທາງບ້ານເອື້ອຍ ເອື້ອຍຍັງບໍ່ຮູ້ເບິດເລີຍ ທາງນັ້ນທາງນີ້ ບໍ່ຄ່ອຍຢູ່ບ້ານ. ເບິ່ງເຈົ້າກະມາຢູ່ແບບນີ້ກະມີຄວາມສຸກດີຢູ່ ຂ້ອຍເບິ່ງໄດ້ໝົດ. ໂດຍ ມາຢູ່ນຳຜົວ ໃຊ້ຊີວິດໄປ ກໍເລີຍບໍ່ຢາກຄຽດຫັ້ນນະ. ເຮົາບໍ່ຄິດອີ່ຫຍັງ ບໍ່ຕ້ອງອີ່ຫຍັງມາກມາຍນະ. ຢາກຄິດຢູ່ ພະຍາຍາມຫ້າມໃຈວ່າບໍ່ຕ້ອງຄິດ ເພາະວ່າສິ່ງທີ່ມັນເປັນໄປບໍ່ໄດ້ ບໍ່ຕ້ອງຄິດມັນຫັ້ນນະ. ບາດນີ້ໄດ໋. ໂດຍ. ເຈົ້າກໍໄປຫຼິ້ນນຳແມ່ຕູ້ແກ້ວບໍ່ມາ? ຫຼິ້ນຢູ່ ມາກໍໄປຫຼິ້ນນຳຕະຫຼອດ. ບໍ່ໄປກັນ ຕື່ນຂຶ້ນມາກໍຮ້ອງຫາກັນແຫຼະ ສາມເຮືອນນີ້ ສາວເທືອງ ແລ້ວກໍຕູ້ແກ້ວ ແລ້ວກໍໄດ້ໝົດ. ຮ້ອງຖາມກັນ ເຮັດຫຍັງ ກິນເຂົ້າ ອັນນັ້ນອັນນີ້ ຖາມກັນຕະຫຼອດ. ໜໍ່ໄມ້ໜໍ່ແມງກິນຊຸມກໍວ່າໄປເນາະ. ໂດຍ ມື້ວານກໍກິນໜໍ່ໄມ້ຊຸມເຮືອນສາວເທືອງ. ວານນີ້ບໍ່ມີໃຜມາຖ່າຍບໍ່? ບໍ່. ເຈົ້າຢູ່ເຮືອນຜູ້ດຽວວານນີ້ເນາະ? ໂດຍ ຫຼືພໍ່ຈ້ອຍມາຮອບຄ່ຳ? ມາຮອບຄ່ຳພໍ່ຈ້ອຍ. ລຳບາກນຳງານນຳການນີ້ໝົດເລີຍ ຢູ່ລາວເຮົາຈັກຊິເຮັດອາຊີບຫຍັງຈັ່ງຊິພໍໄດ້ເງິນເນາະ. ເນາະ ຫາເງິນຍາກ. ເຈົ້າບໍ່ອຸກບໍ່? ນັ້ນແຫຼະ ເອື້ອຍຈັ່ງວ່າບໍ່ຢາກອຸກ ຄັນອຸກກໍເປັນໄປບໍ່ໄດ້ ສິ່ງທີ່ເຮົາຢາກໄປ. ຄຳບໍ່ເຮັດພັດແຕ່ລະມື້ ຊີວິດແຕ່ລະມື້ພັດໄດ້ໃຊ້ຈ່າຍ ໄດ໋. ຄັນແຮງຢູ່ບ້ານນີ້ແຮງບໍ່ໄດ້ເດ້ ບໍ່ ຢູ່ບ້ານອື່ນໝົດນະ ແຮງບໍ່ໄດ້ບ່ອນຫາເງິນນະ. ເຈົ້າບໍ່ຊວນພໍ່ຈ້ອຍໄປທຳງານຢູ່ໄທເບິດສອງຜົວເມຍ? ຫາເງິນເຮັດບັດໄດ້ຊະ. ຫາເງິນເຮັດບັດ. ໂດຍ. ບໍ່ ພໍ່ຈ້ອຍລາວມີພີ່ນ້ອງລາວຢູ່ໃດ ຢູ່ໄທນະ? ມີຢູ່ໄທ ແຕ່ມັນກໍບໍ່ໄດ້ໄປຮອດບ່ອນເຮົາເຮັດວຽກເນາະ ເຂົາກໍຢູ່ໃນແຂກ ຢູ່ອັນແຖວອຸບົນບໍ? ໂດຍ. ຕິກມິກຢູ່ນະ ໂທມາຢູ່ບໍ່ ຕິກມິກກໍໄດ້? ໂທມາຢູ່ ສອງສາມມື້ໂທຢູ່. ຮະ ລາວມີຍາດລຸງຫຍັງກໍ ລຸງວັນບໍ? ໂດຍ. ປະຕູວັນເນາະ ອັນຕິກມິກໄປຢູ່ນຳນະ ລາວໂທມາຫຼິ້ນນຳຂ້ອຍຢູ່ໃດ໋. ໂດຍ ໂດຍ ກໍໂທມາ ລາວອະ. ລາວກໍບໍ່ຄ່ອຍແຂງແຮງ ເຈັບຫຼັງເຈັບແອວຕະຫຼອດ. ພໍ່ຈ້ອຍນີ້ ລາວພັດມີເຊື້ອສາຍຍາດໄທ ງ່າຍແລ້ວ ເຈົ້າໄປທຳງານ ຂ້ອຍວ່າຍັງດີກວ່ານີ້. ອັນນີ້ນາງຕິກມິກກໍຢູ່ພຸ້ນຜູ້ນ້ອຍ ແຕ່ຕຸກພັດໄດ້ຜົວເບິດລະ ພໍໄປຢູ່ເນາະ. ໂດຍ. ເຈົ້າພັດມາສີດຫຍ້າເພື່ອຊິໄດ້ເງິນຮອດອັນ 1000 ບາດ ຈັກມື້ຈັ່ງຊິໄດ້ 1000 ບາດ? ມັນງານແນວນີ້ມັນບໍ່ພໍໄດ້ນະ ບໍ່ ຄືເອື້ອຍໝົດເວົ້ານີ້ ມັນລຳງານ ໜ້າງານ ລຳໄປລຳມາອັນເກົ່າ. ອັນນັ້ນສອງຜົວເມຍເນາະ. ໂດຍ. ທຳງານສົມມຸດເດືອນລະ 6000 ຢູ່ໄທນີ້ ກໍໄດ້ເດືອນລະ 12000 ແລ້ວ ໂຫ ໄດ້ຮອດທອງ 3 ເດືອນກໍໄດ້ແລ້ວເສັ້ນບາດ. ຊິເວົ້າເພິ່ນອີກ. ກໍຄິດຢູ່ໄດ໋ ບໍ່ໄດ້ ຄິດຢູ່ວ່າໄປເຮັດວຽກຢູ່ກຸງເທບ. ຂ້ອຍວ່າລອງອັນ ພິຈາລະນາເບິ່ງລະ ອັນນັ້ນບໍ່ແມ່ນຫຍັງເນາະ ນີ້ກໍແນະນຳທາງທີ່ດີ ຂ້ອຍກໍໄດ້ ເທື່ອມັນລາບລື່ນນະ ດຶງຕິກມິກກໍຢູ່ພຸ້ນເນາະ. ໂດຍ. ດຶງເອົາໄປທຳງານນຳເບິດ ສົມມຸດວ່າ ແຕ່ກັບຜົວ ສົມມຸດວ່າແຂງແຮງຂຶ້ນມາ ທຳຈັກເດືອນສອງເດືອນ ທ່ຽວມາຈອບເອົາບ້ານເຮືອນເນາະ. ແຕ່ພໍ່ຈ້ອຍລາວບໍ່ຢາກໄປ. ຢູ່ພີ້ແລ້ວເຂົາບໍ່ໄດ້ທຳງານຫຍັງ. ເອື້ອຍໝົດເຄີຍຊວນໄດ໋ ແຕ່ພໍ່ຈ້ອຍລາວບໍ່ຢາກໄປກຸງເທບ. ມັນບໍ່ມີງານທຳເດ້. ລາວຢາກຢູ່ແບບວ່າ ສ່ຳໄດ້ສ່ຳຫາຢູ່ທາງບ້ານນີ້ ລາວບອກນະ ລາວເຖົ້າແລ້ວນະ ລາວບໍ່ຢາກໄປ. ລາວວ່າ ຫາຢູ່ໃນບ້ານເຮົານີ້ ພໍມີພໍກິນໄປວັນໆ ແລ້ວກໍຢ່າ ລາວວ່າ. ມັນເມື່ອຍ ໄປເຮັດວຽກກຸງເທບມັນຕ້ອງໃຊ້ແຮງຫຼາຍ ລາງເທື່ອຈັກຊິໄດ້ເຮັດງານຫຍັງ ເປັນງານຫຍັງ ງານຫຍັງນັ້ນ. ດີໆ ເອື້ອຍໝົດ ລອງອັນນັ້ນດູ ເອື້ອຍໝົດ ໂທຫານ້ອງແຕດູລະ ຊິມາມື້ໃດ. ໂດຍ ໂດຍ. ເນາະ. ມື້ນີ້ວັນທີເທົ່າໃດນະ ບ່າວບົດ? ວັນທີ 1. ວັນທີ 1. ສອງຄືນແລ້ວໄດ໋ເນາະ. ສອງແລ້ວ ເຫັນບໍ່? ໂອ້ ສະເໜ່ແຮງໄມ້ເບົາ. ຄືບໍ່ເຫັນ? ເບິ່ງ ຊິເລື່ອນເບິ່ງນີ້ ບໍ່ເຫັນແນວໃດ. ນີ້ເດ້ ໂທໄດ້ໄໝ? ໄມ່ໃຊ່ ເຈົ້າຕ້ອງຈຸກໂທນີ້ ນີ້ ໂທ ໂທ ບ່າວໂອ ອັນນີ້ ເຈົ້າຫັ້ນຈີ້ມ ເນາະ ຕັ້ງແຕ່ລາວມັກອັນ ເພິ່ນມັກປ່ຽນອັນນັ້ນນະ ບ່າວໂອ ນີ້ ນີ້ ອ້າຍບອຍແສນດີ ເອົາກັບໄປ ຈຸກໃສ່ ອັນລະ ໂທເບິ່ງ ຈັ່ງໃດ ລາວກະຢູ່ເດ້ ເມືອດຳນ້ຳ ອອກຈັງຫວະລູກກາຢູ່ ມາໂອຍເດ້. ຮັລໂຫຼ ຮັລໂຫຼ ລູກມາມື້ໃດ? ກຳລັງຂີ່ລົດເມືອຢູ່. ກຳລັງຂີ່ລົດເມືອ ຮອດມາແລງບໍ່? ບໍ່ຮູ້ ດຽວຂີ່ລົດຕູ້ເມືອ ບໍ່ຮອດມາແລງດອກ ປະມານຕອນບ່າຍ 1 ບ່າຍ 2 ກໍຮອດແຫຼະ. ອໍ ຂີ່ລົດຕູ້ ບໍ່ໄດ້ມາພ້ອມບ່າວບອດບໍ່ຊະ? ບໍ່ ບໍ່ ລາວຍັງບໍ່ໄດ້ມາຈັກມື້ໃດ. ເຈົ້າຢູ່ໃສຊະ? ຢູ່ເຮືອນນີ້ແຫຼະ ຢູ່ໃນຕະຫຼາງເຮືອນນີ້. ອີ່ພໍ່ເດຊະ? ພໍ່ໄປເຮັດວຽກມາເຊົ້ານີ້. ເປັນໄດ້ເວົ້າກັນເລື່ອງເຮືອນ? ແມ່ຍັງບໍ່ຮູ້ນຳນະ ແບບວ່າຍັງບໍ່ແລ້ວດອກລູກ ເພາະວ່າບັກໂອ້ຍມັນກໍບອກວ່າ ແມ່ເວົ້າຍາກວ່າ ມາຈັ່ງເວົ້າກັນນະ ແຕ່ມັນລຳບາກໃຈວ່າ. ມາຈັ່ງເວົ້າ ນັ່ງແອ່ນກັນລູກ ເພາະວ່າເວົ້າໃນໂທລະສັບ ແມ່ບໍ່ຢາກເວົ້າຫຍັງຫຼາຍດອກລູກ. ໂອເຄ ນັ່ງລົດມາ ເພາະວ່າເລື່ອງສ່ວນຕົວເຮົາມາເວົ້າກັນຢູ່ຕົວຕໍ່ຕົວ ເວົ້າໃນລົດໃນລາມັນກໍຫຼາຍຄົນໄດ້ຍິນ ສ່ຳນັ້ນແຫຼະ. ນ້ອງແຕລະຂຶ້ນລົດຕູ້ມາແລ້ວເນາະ. ໂດຍ ໂດຍ. ໂອ້ ດີໆ ເພາະວ່າເພິ່ນຊິຖາມມາພ້ອມບ່າວໂອລິຊີ້ດອກ. ເອົາ ຄັນຊັ້ນຂ້ອຍຊິໄປວຽກກ່ອນ ເອື້ອຍມົດເອີຍ. ໂດຍ ເອົາ ໂດຍ ຂອບໃຈຫຼາຍໆເດີ. ໂດຍ ໂດຍ. ເອົາ ສະບາຍດີ. ສະບາຍດີ. ໂອເຄ ໂອເຄ. ສົງໄສບໍ່ໄດ້ຢູ່ ນີ້ມັນກໍໄປຕາມຢາ ໄປແຕ່ທີໜຶ່ງ. ຢ່າ ຂ້ອຍບໍ່ຫຍຸ້ງແລ້ວ ເລື່ອງຂອງໃຜຂອງມັນ. ກັບກ່ອນເດີ ເອື້ອຍມົດເດີ. ໂດຍ ໂດຍ. ໂອເຄເດີພີ່ນ້ອງ ຄລິບນີ້ກໍຊິຈົບຄລິບສ່ຳນີ້ລະ. ຊ່າງມາຢູ່ເຮືອນຫຼັງນັ້ນ ເພິ່ນເຮັດເຮືອນ. ໄປເທື່ອງ ກັບກ່ອນເດີ. ໂອເຄ ໂອເຄ.